ບາຍດີ ສະບາຍດີທຸກໆຄົນເນາະ, ກັບມາຄືເກົ່າເຊັ່ນເຄີຍ ສຳລັບລາຍການຮຽນໄອທີກັບສີເນາະ ຫຼືວ່າຮຽນໄອທີກັບສີສົງຄາມ. ມື້ນີ້ອາຈານຈະມານຳສະເໜີເຕັກນິກ ແລະ ວິທີການໃຊ້ງານໂປຣແກຣມ Google Meet ຜ່ານມືຖືເນາະ, ບໍ່ວ່າຈະເປັນຜູ້ທີ່ຕິດຕັ້ງລະບົບປະຕິບັດການ ຫຼືວ່າມີໂທລະສັບທີ່ມີລະບົບປະຕິບັດການ Android ຫຼື iOS ກໍແລ້ວແຕ່ເນາະ, ສາມາດທີ່ຈະດາວໂຫຼດແອັບພລິເຄຊັນໂຕນີ້ມາໃຊ້ງານໄດ້ເນາະ, ເຊິ່ງວ່າບັນດາຟັງຊັນ ຫຼື ຂີດຄວາມສາມາດຕ່າງໆ ກໍແມ່ນບໍ່ໄດ້ແຕກຕ່າງກັນເລີຍກັບ Google Meet ທີ່ຢູ່ໃນອອນລາຍຫັ້ນເນາະ ຫຼືວ່າໃຊ້ຜ່ານໂນ້ດບຸກຫັ້ນເນາະ. ເລີ່ມຈາກມືຖືຂອງເຮົາຕ້ອງເຊື່ອມອິນເຕີເນັດກ່ອນເນາະ, ຫຼັງຈາກນັ້ນໃຫ້ເຂົ້າໄປທີ່ Play Store ຫຼືວ່າ App Store ຂອງເຮົາ ແລ້ວເສີດຄຳວ່າ Google Meet ຫຼືວ່າ Meet ຂຶ້ນມາຊື່ໆກໍໄດ້ເນາະ. MEET ເນາະ, ຫຼັງຈາກນັ້ນໃຫ້ຄລິກໄປທີ່ໂຕທຳອິດເລີຍເນາະ Google Meet ແລ້ວທຳການກົດປຸ່ມ Install ລໍຖ້າການດາວໂຫຼດ ແລະ ກະຕິດຕັ້ງບຶດໜຶ່ງເນາະ. ເຊິ່ງຕ້ອງບອກໄວ້ກ່ອນວ່າແອັບພລິເຄຊັນນີ້ເນາະ ຫຼືວ່າໂປຣແກຣມນີ້ນີ້ ແມ່ນມີຂີດຄວາມສາມາດທີ່ບໍ່ຕ່າງກັນເລີຍເນາະ ກັບການໃຊ້ງານແບບອອນລາຍຜ່ານເວັບບຣາວເຊີທີ່ຢູ່ໃນໂນ້ດບຸກ ຫຼື ແລັບທັອບຫັ້ນ ຫຼືວ່າຕັ້ງໂຕະກໍແລ້ວແຕ່ແຫຼະເນາະ. ແຕ່ວ່າເນື່ອງຈາກວ່າເວລາເຮົາຕິດຕັ້ງຢູ່ມືຖື ການພົກພາ ການໃຊ້ງານ ບໍ່ວ່າຈະໄປຢູ່ສະຖານທີ່ໃດບ່ອນໃດ ເຮົາກໍສາມາດໃຊ້ໄດ້ວ່າຊັ້ນທົ່ວໄປເນາະ. ລໍຖ້າຕິດຕັ້ງບຶດໜຶ່ງເນາະ. ສຳເລັດລະ ສຳລັບການຕິດຕັ້ງ ໃຫ້ເຮົາຄລິກທີ່ Open ເນາະ. ອັນທີ່ຈິງໄປເປີດຢູ່ໄອຄອນທີ່ວ່າມັນຢູ່ນອກພຸ້ນກໍໄດ້ເນາະ, ຖ້າເຫັນໄອຄອນນີ້ກໍແມ່ນສາມາດທີ່ຈະຄລິກເປີດໂປຣແກຣມນີ້ໄດ້ເລີຍເນາະ. ບັນດາຟັງຊັນ ຫຼືວ່າຊື່ເມນູຫຍັງຕ່າງໆ ກໍແມ່ນບໍ່ແຕກຕ່າງກັນກັບທີ່ຢູ່ໃນບຣາວເຊີ ຫຼືວ່າເວັບແອັບຫັ້ນເນາະ ທີ່ເຮົາໄດ້ໃຊ້ຜ່ານໂນ້ດບຸກໃນບົດຮຽນກ່ອນໜ້ານີ້ຫັ້ນເດີເນາະ. ການຕັ້ງຄ່າ ການໃຊ້ງານແມ່ນອັນດຽວກັນເລີຍເນາະ. ຖ້າເຮົາເຂົ້າໃຈໃນການໃຊ້ງານໂຕກ່ອນໜ້ານີ້ແລ້ວ ແມ່ນໂຕນີ້ກໍບໍ່ມີບັນຫາເນາະ. ໃນເບື້ອງຕົ້ນເນາະ ເວລາເຮົາລັອກອິນເຂົ້າມາ ມັນຈະຖາມຫາວ່າເຮົາຈະລັອກອິນຜ່ານບັນຊີໃດເນາະ. ກໍລະນີນີ້ແມ່ນອາຈານມີຫຼາຍແອັກເຄົາ ອາຈານກໍຕ້ອງໄດ້ເລືອກແອັກເຄົາເນາະ ແລ້ວກະກົດເລີ່ມຕົ້ນການໃຊ້ງານເນາະ. ມັນອາດຈະຖາມເລື່ອງຂອງການອະນຸຍາດໃຫ້ເຂົ້າເຖິງບັນດາໄມໂຄຣໂຟນບໍ່ ຫຼືວ່າກ້ອງວິດີໂອບໍ່ ຫຍັງຕ່າງໆເນາະ. ເຮົາກະກົດ Allow ໄປ ຫຼືວ່າອະນຸຍາດໄປເນາະ. ໜ້າຕາຂອງທຳອິດເລີຍຂອງໂປຣແກຣມກໍຈະເປັນປະມານນີ້ເດີເນາະ. ມັນກໍຈະມີປຸ່ມສຳລັບການເລີ່ມການມີດຕິ້ງ ຫຼືວ່າປຸ່ມເຂົ້າຮ່ວມການປະຊຸມຫັ້ນເນາະ, ສອງປຸ່ມຫຼັກໆ ສີຟ້າ ແລະ ກະສີຂາວເນາະ. ລວມໄປເຖິງມັນກໍຈະມີແຖບທີ່ເອົາໄວ້ຕັ້ງຄ່າຫຍັງຕ່າງເນາະ, ເຮົາສາມາດປັບຄ່າ ຕັ້ງຄ່າໃໝ່ໄດ້ເນາະ ຢູ່ດ້ານເທິງນີ້. ແຕ່ວ່າຕອນນີ້ອາຈານຂໍອະທິບາຍສຳລັບປຸ່ມ New Meeting ນີ້ກ່ອນເນາະ, ເຊິ່ງມັນກໍຈະມີຢູ່ສາມເມນູຫຼັກໆດ້ວຍກັນເນາະ. ຖ້ານັບລວມ Close ກໍຈະເປັນສີ່ຫັ້ນແຫຼະ, ແຕ່ວ່າເຮົາບໍ່ນັບຊະ Close ມັນປິດໄປຊື່ເນາະ. ເລີ່ມຈາກ Get Joining Info to Share ເນາະ. Get Joining Info to Share ກໍຄືເປັນເໝືອນກັບການປະຊຸມ for later ສຳລັບຢູ່ໃນໂຕບຣາວເຊີຫັ້ນແຫຼະ ອັນດຽວກັນເນາະ. ກໍລະນີທີ່ເຮົາບໍ່ຕ້ອງການຢາກປະຊຸມທັນທີເນາະ, ແຕ່ວ່າເຮົາຕ້ອງການຢາກມີລິ້ງປະຊຸມ ເພື່ອສົ່ງຕໍ່ໄປຍັງຜູ້ເຂົ້າຮ່ວມຂອງເຮົາ ຜ່ານຊ່ອງທາງຕ່າງໆເນາະ, ບໍ່ວ່າຈະເປັນ WhatsApp ຜ່ານ Inbox ຂອງ Facebook ຫຼືວ່າບັນດາ Social Network ຕ່າງໆເນາະ, LINE ບໍ ຫຼືວ່າອັນອື່ນໆ ເຮົາກໍສາມາດທີ່ຈະກົດແຊໄດ້ເນາະ, ແຕ່ວ່າຕອນນີ້ອາຈານຈະບໍ່ແຊເທື່ອເນາະ. ໃຫ້ເຂົ້າໃຈງ່າຍໆວ່າ ການເລືອກໃຊ້ງານເມນູທຳອິດ ຫຼືເອີ້ນວ່າ Get Joining Info to Share ນີ້ກໍຄືເປັນການຕັ້ງຄ່າການປະຊຸມໄວ້ໂດຍທີ່ເຮົາມີແຜນທີ່ຈະປະຊຸມໃນພາຍຫຼັງເນາະ, ບໍ່ແມ່ນທັນທີ ບໍ່ແມ່ນດຽວນີ້ວ່າຊັ້ນເທາະໄປ. ບາງເທື່ອເຮົາສົ່ງລິ້ງ ເຮົາກໍນັດນັກຮຽນວ່າອາດຈະເປັນຊ່ວງແລງເດີ 8-9 ໂມງເດີ ອາຈານຈະຂຶ້ນນັ້ນນີ້ຫຍັງກໍວ່າໄປເນາະ, ມັນຊິໄດ້ແຕ່ລິ້ງໄປ ມັນຊິບໍ່ເປັນການປະຊຸມທັນທີແບບນັ້ນເນາະ. ສ່ວນເມນູທີສອງ ເອີ້ນວ່າເປັນເມນູ Start an Instant Meeting ເນາະ. ຢູ່ໃນວິດີໂອກ່ອນໜ້ານີ້ອາຈານກໍໄດ້ບອກແລ້ວວ່າມັນເປັນເມນູທີ່ອະນຸຍາດໃຫ້ເຮົາສາມາດຈັດການປະຊຸມໄດ້ໃນທັນທີເລີຍເນາະ. ອາຈານຈະກັບຄືນມາອີກບາດໜຶ່ງ ເພາະວ່າເຮົາຈະຈຳລອງໂຕນີ້ແຫຼະ, ສ່ວນຫຼາຍແມ່ນອາຈານໃຊ້ໂຕນີ້ຢູ່ເນາະ. ຫຼືເມນູທີສາມຈະເປັນເມນູທີ່ຈັດການປະຊຸມແບບມີການວາງແຜນເນາະ, ມີວັນເວລາ ແລະ ຫົວຂໍ້ ລວມໄປເຖິງຜູ້ເຂົ້າຮ່ວມທີ່ແນ່ນອນເນາະ, ມີກຳນົດການທີ່ແນ່ນອນ ແບບນັ້ນເນາະ. ໃຫ້ເຮົາກົດທີ່ Schedule in Google Calendar ເນາະ, ເຂົ້າໄປ ມັນຈະໃຫ້ເລືອກວັນທີ ເວລາເນາະ, time zone ຄືດຽວເລີຍກັບທີ່ອາຈານອະທິບາຍໃນວິດີໂອກ່ອນໜ້ານີ້ເນາະ, ແຕ່ອາຈານໄດ້ລືມໄປເນາະ, ໂຕວິດີໂອກ່ອນຫັ້ນນະ ອາຈານບໍ່ໄດ້ບອກວິທີການເພີ່ມຜູ້ເຂົ້າຮ່ວມແບບມີຂອບເຂດ ຫຼືວ່າຈຳກັດກຸ່ມເນາະ. ເຮົາສາມາດທີ່ຈະຄລິກທີ່ເມນູ Add People ນີ້ໄດ້ເລີຍເນາະ, ແລ້ວພິມອີເມວເຂົາເຈົ້າເຂົ້າໄປ. ຕົວຢ່າງອາຈານມີອີເມວຫຼາຍເນາະ, ອາຈານຈະເລືອກຜູ້ໃດຜູ້ໜຶ່ງເຂົ້າມາຊີ້ນະ, ອາຈານສາມາດທີ່ຈະແອັດຜູ້ໃດຜູ້ໜຶ່ງເຂົ້າມາໄດ້ ຫຼືວ່າເມວທັງເບິດ 10 ຄົນ 20 ຄົນບໍ ທີ່ຈະເຂົ້າຮ່ວມເນາະ, ເພື່ອຈຳກັດໃຫ້ມັນເປັນແບບ private ເນາະ, ບໍ່ເປັນສ່ວນຕົວ, ກໍສາມາດທີ່ຈະເພີ່ມກຸ່ມຄົນເຫຼົ່ານັ້ນເຂົ້າມາໄດ້. ກຳນົດເວລາໃຫ້ແຈ້ງເຕືອນເນາະ, ຈັກນາທີກ່ອນທີ່ຈະເລີ່ມງານປະຊຸມ, ຢາກໃຫ້ມັນແຈ້ງເຕືອນຫັ້ນເນາະ. ແລ້ວກະລວມໄປເຖິງການຂຽນຄຳອະທິບາຍ, ການຄັດຕິດໄຟລ໌ອື່ນໆເນາະ, ກໍສາມາດເຮັດໄດ້ຢູ່ໃນສ່ວນນີ້ເນາະ ແບບນັ້ນ. ຕໍ່ໄປເນາະ, ຕໍ່ໄປ ອາຈານຈະກົດບໍ່ເກັບໄວ້ເນາະ, ແລ້ວກໍຈະກົດແບັກໄປອີກ. ອາຈານຈະຂໍຈຳລອງໃນການປະຊຸມແບບທັນທີເນາະ ຄືເກົ່າ, ເພາະວ່າອາຈານມັກໃຊ້ຕົວນີ້ເປັນປະຈຳເນາະ. ຄລິກທີ່ Start an Instant Meeting ແບບນີ້ເນາະ. ລະບົບຈະທຳການເປີດຫ້ອງປະຊຸມໄປແບບອັດຕະໂນມັດ. ອາຈານຂໍອະນຸຍາດເຊື່ອງໜ້າກ່ອນເນາະ ເພາະວ່າບໍ່ຢາກເຫັນໜ້າ. ໃຫ້ປິດກ້ອງໄປເນາະ, ປິດໄມໄປ ຖ້າວ່າເຮົາບໍ່ຕ້ອງການຢາກໂຊກ້ອງ ຫຼືວ່າໂຊໄມຂອງເຮົາເນາະ. ຖ້າມີຜູ້ເຂົ້າຮ່ວມ ກໍລະນີຕອນນີ້ອາຈານເປັນໂຮສຢູ່ເນາະ, ອາຈານກໍສາມາດທີ່ຈະອະນຸຍາດ ຫຼືວ່າແອັດມິດເຂົາເຈົ້າເຂົ້າມາໄດ້ເນາະ. ກໍລະນີຕ້ອງການຢາກຍົກມື ກໍໃຫ້ກົດທີ່ຝ່າມືນີ້ເນາະ, ລະບົບກໍຈະແຈ້ງເຕືອນໂຮສວ່າ ເຮົາຕ້ອງການຢາກເວົ້າ, ຢາກສະເໜີ ຫຼືຢາກຕອບຄຳຖາມຫຍັງແບບນີ້ເນາະ. ຫຼືຄລິກທີ່ເມນູສາມຈ້ຳທີ່ເປັນລວງຕັ້ງນີ້, ເຮົາກໍສາມາດທີ່ຈະສົ່ງຂໍ້ຄວາມເນາະ, ສາມາດທີ່ຈະແຊໜ້າຈໍ ໝາຍເຖິງໜ້າຈໍໂທລະສັບເຮົານີ້ນະເນາະ, ສາມາດທີ່ຈະເອີ້ນຟັງຊັນຂອງການແປພາສາເນາະ. ໝາຍຄວາມວ່າບາງເທື່ອເຮົາຟັງຄົນຕ່າງປະເທດເວົ້າພາສາອັງກິດເນາະ, ແລ້ວເຮົາບໍ່ເຂົ້າໃຈ, ເຮົາຢາກໃຫ້ມັນແປແບບອັງກິດເປັນອັງກິດຊີ້ນະ, ເຮົາກໍສາມາດທີ່ຈະເລືອກ Show Caption ນີ້ ແລ້ວກໍເຂົ້າໄປຕັ້ງເປັນພາສາອື່ນໄດ້. ບາງເທື່ອເຮົາເຂົ້າໃຈພາສາຝຣັ່ງບໍ ພາສາອື່ນທີ່ມັນງ່າຍກວ່າອັງກິດນະ, ເຮົາກໍສາມາດທີ່ຈະເລືອກການຕັ້ງຄ່າໃນສ່ວນນີ້ໄດ້ເນາະ. ຫຼືວ່າລາຍງານບັນຫາບໍ, ຖ້າເຮົາພົບບັນຫາໃນການໃຊ້ງານໂປຣແກຣມນີ້ ກໍສາມາດທີ່ຈະກົດການຕັ້ງຄ່າຢູ່ນີ້ໄດ້ເນາະ. ລວມໄປເຖິງການຕັ້ງຄ່າອື່ນໆເນາະ, ສ່ວນຫຼາຍກໍຈະມີ General Setting ເນາະ, ແລ້ວກໍມີເປັນການຕັ້ງຄ່າ ເປັນການຣີພອດທົ່ວໄປຊື່ດອກເນາະ, ແລ້ວກໍມີການຕັ້ງຄ່າພາສານີ້ເນາະ ວ່າເລືອກເປັນພາສາໃດທີ່ເຮົາຈະໃຫ້ມັນແປຫັ້ນ. ມີເທົ່ານີ້ເດີ ສຳລັບການນຳສະເໜີການນຳໃຊ້ Google Meet ຜ່ານມືຖືເນາະ. ຖ້າຜູ້ໃດບໍ່ສະດວກທີ່ຈະໃຊ້ໂນ້ດບຸກ ຫຼື ແລັບທັອບ ກໍສາມາດລອງຄິດເບິ່ງວ່າເຮົາສາມາດດາວໂຫຼດມາໃຊ້ຜ່ານມືຖືໄດ້ເນາະ. ຂອບໃຈຫຼາຍໆເດີ ສຳລັບການຕິດຕາມຮັບຊົມຮັບຟັງ, ການກົດໄລ້ກົດແຊ, ຢ່າລືມກົດ Subscribe ເນາະ ເພື່ອທຸກຄົນຈະໄດ້ບໍ່ພາດຄລິບດີໆຈາກທາງຊ່ອງຂອງອາຈານ. ສຳລັບມື້ນີ້ ລາຍການ IT ວິດສີ ຂໍກ່າວຄຳວ່າສະບາຍດີເນາະ. ຂໍຂອບໃຈ.